ບໍ່ວ່າເວລາຈະຜ່ານໄປເທົ່າໃດເນາະ ປະເທດໄທ ຫຼືວ່າຄົນໄທກະໃຫ້ການຕ້ອນຮັບ ແລະ ໃຫ້ຄວາມຊ່ວຍເຫຼືອຄົນລາວສະເໝີມາ. ກັບທັກທາຍສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ ທຸກຄົນຄ່ະ. ມື້ນີ້ເນາະ ທຸກຄົນຄ່ະ ຄືເນາະ ແຕ່ກ່ອນນະ ອອນບອກເລີຍວ່າແຕ່ກ່ອນນະ ອອນກະອາດຈະໄດ້ຍິນວ່າ ເອີຍ ໄທຈັ່ງຊັ້ນຈັ່ງຊີ້ເນາະ ເລື່ອງລາວຄືສະໄໝແຕ່ກ່ອນຫັ້ນນະທຸກຄົນ ແລ້ວກະແບບໄດ້ຍິນຜູ້ເຖົ້າເຂົາເວົ້າເນາະ ເຮົາກະໄດ້ມີຄວາມເຊື່ອວ່າ ເອີຍ ໄທບໍ່ດີຈັ່ງຊັ້ນຈັ່ງຊີ້. ແຕ່ວ່າປັດຈຸບັນນີ້ເນາະ ເຮົາເຂົ້າມາຢູ່ໃນເມືອງໄທ ແລ້ວເຮົາໄດ້ມາສຳຜັດຄົນໄທ ແລະ ເຮົາໄດ້ມາສຳຜັດຄົນໄທເພິ່ນເປັນຄົນຈັ່ງໃດ ແລ້ວກໍເຫັນຫຼາຍໆໃນໂລກໂຊຊຽວເນາະວ່າເພິ່ນຊ່ອຍເຫຼືອ ແລ້ວກໍໃຫ້ການຕ້ອນຮັບ ແລ້ວກໍຮັກຄົນລາວຂະໜາດໃດ ເລີຍເຮັດໃຫ້ເຮົາປ່ຽນຄວາມຄິດເນາະຄ່ະ ທຸກຄົນຄ່ະ. ມື້ນີ້ເນາະ ທຸກຄົນ ອອນກໍມີຄລິບຄລິບໜຶ່ງ ຄືອອນບອກເລີຍວ່າ ຄລິບນີ້ປະທັບໃຈອີ່ຫຼີ ບໍ່ວ່າອອນຈະນຳສະເໜີມື້ໃດຍາມໃດ ອອນກໍຍັງປະທັບໃຈ ເນື່ອງຈາກວ່າເນາະ ເຈົ້າໜ້າທີ່ທາງຝັ່ງໄທເນາະ ເພິ່ນກໍໃຫ້ການຕ້ອນຮັບຄົນລາວ ຫຼືວ່າຜູ້ເຖົ້າຜູ້ແກ່ຄົນລາວທີ່ເພິ່ນມາຮັກສາຢູ່ທາງຝັ່ງໄທນັ້ນເອງນະທຸກຄົນ. ເນີ້ຍເດີ ດຽວອອນຈະໃຫ້ໃນຄລິບເດີຄ່ະທຸກຄົນ. ລູກມີແຕ່ຜູ້ເຖົ້າມາ ຜູ້ເຖົ້າເພິ່ນບໍ່ເປີດຫຍັງດອກ ຊັ້ນນະ. ໂອ້ຍ ມາຍາຍ ມາໃຫ້ພາຂຶ້ນເທິງນີ້ມາ. ໂອ້ຍ ເຫັນແລ້ວຊື່ນໃຈເນາະ ເຈົ້າໜ້າທີ່. ມີນ້ຳໃຈກັບຍາຍ ດີເພິ່ນແນ່ນອນເດ້. ລູກກໍຫຼໍ່ ພໍ່ກໍລວຍ ລູກກໍຫຼໍ່ ພໍ່ກໍລວຍ. ເພິ່ນຄ່ອຍຈູງຍາຍຂຶ້ນໄປເນາະ ເພາະວ່າຄຸນຍາຍເພິ່ນມາຫາໝໍຢູ່ທາງຝັ່ງໄທນັ້ນເອງ ທຸກຄົນຄ່ະເນາະ. ນີ້ ໝໍບໍ່ຍາຍ ມາຫາໝໍ ແຕ່ລະຄົນນີ້ຄືມາຫາໝໍແລ້ວເນາະທຸກຄົນ. ກໍຄືຈຸດຜ່ອນປົນເພື່ອການຄ້າໄທລາວ ຕະຫຼາດນັດໄທລາວ ທ່າເຮືອໂຂງຈຽມນັ້ນເອງເນາະຄ່ະທຸກຄົນຄ່ະ. ທີ່ສຳຄັນນະຄະທຸກຄົນຄ່ະ ບໍ່ໄດ້ມາແຄ່ຫາໝໍຢ່າງດຽວເນາະຄ່ະເນາະ ບໍ່ໄດ້ມາແຄ່ຫາໝໍຢ່າງດຽວເດ້ ຄົນລາວມາຄ້າມາຂາຍພ້ອມ ເພາະວ່າປະເທດໄທເຂົາເປີດໂອກາດໃຫ້ຄົນລາວທີ່ມີຂອງເນາະ ບໍ່ວ່າຈະເປັນປາ ເຫັດ ຫອຍ ຫຼືແບບໝາກໄມ້ປ່າ ຂອງປ່າທີ່ວ່ານຳເຂົ້າໄດ້ເນາະ ເຂົາເປີດໂອກາດໃຫ້ຄົນລາວມາຂາຍຂອງໄດ້ນະທຸກຄົນຄ່ະເນາະ. ໜຶ່ງໃນນັ້ນແມ່ອອນກໍເຄີຍມາ ດຽວອອນຈະເວົ້າຕອນທ້າຍຄລິບເດີຄ່ະທຸກຄົນຄ່ະ. ເນີ້ຍ ນີ້ກໍໄດ້ປາມາບັກຫຼາຍມັນ ພຸ້ນ ປາເນື້ອອ່ອນ ປາປີກໄກ່ບໍ່? ຍັງກັນເນາະ ແຊມາບໍ່ແຂງເລີຍ ປາປີກໄກ່ບໍ່ແຂງເຮັດຈັ່ງໃດ? ໂອ້ ໂຫດເນາະ ເອົາດອກມັນຢູ່ໄປ ປາຈອກ ອັນນີ້ສາມາດໃສ່ລິນເຫຼົ້າໄດ້ນະຄັບ ປາຈອກ. ເຈົ້າໜ້າທີ່ກໍໜ້າຮັກ ໜ້າຮັກເນາະທຸກຄົນ ຍິງມຸກໃສ່ພ້ອມ ປາຈອກເນາະ ໃສ່ດື່ມນ້ຳໄດ້. ອັນນີ້ຮັບຍັນ ເອົາໃສ່ດີກວ່າຂ້ອຍ ເອົາ ຂ້ອຍບໍ່ໄດ້ ຮຽນເກົ່າໄອ້ຕົວນີ້ ຮຽນເກົ່າໄອ້ຕົວນີ້. ຕະຫຼາດນັດໄທລາວຈຸດຜ່ອນປົນເນາະ. ໄດ້ປາໄວ້ ຍັງມາເດ້ຄັບ. ກະບອງ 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 ກະບອງຕີຄົນ ກະບອງພາສາອີສານນະຄັບ ມັນເປັນເຊື້ອເພີງທີ່ໄວ້ກໍ່ໄຟນະຄັບ. ອໍ ຄັບ ຮຽກກະບອງຕີກະບອງເລີຍນະຄັບ. ອັນນີ້ເດ້ ທີ່ມີຖົງ ຖົງທະເລ ທີ່ ຖົງທະເລນີ້. ໃຊ້ກະບອງເຈົ້າ ເອົາໃຫ້ເພິ່ນເບິ່ງ ເບິ່ງ ເພິ່ນບໍ່ຈັກອະທິບາຍເບິ່ງ. ນີ້ຄືກະບອງນະຄັບ ເອົາໄວ້ກໍ່ໄຟເປັນເຊື້ອເພີງ ເວລາເຮົາ ເວລາໃຜຢາກດັງກໍສາມາດດັງໄດ້ນະຄັບ. ຜູ້ໃດຢາກດັງ ຜູ້ໃດຢາກດັງກໍເອົາໄປດັງໄດ້ເດີ. ດັງດ້ວຍກະບອງເລີຍ. ນີ້ລະຄ່ະທຸກຄົນຄ່ະເນາະ ຜູ້ໃດມາຄ້າມາຂາຍ ບໍ່ວ່າຈະເປັນມາຂາຍກະບອງ ມາຂາຍກົບ ມາຂາຍຂຽດ ມາຂາຍຫອຍ ມາຂາຍເຫັດ ມາຂາຍຈິລໍ ມາຂາຍຫອຍເຫຼືອ ມາຂາຍອີ່ຫຍັງກະໄດ້ ເພາະວ່າໄທເຂົາເປີດໂອກາດໃຫ້ຄົນລາວມາຫາເງິນທາງຝັ່ງໄທໄດ້ແບບຟຣີໆ ອະ ທຸກຄົນຄ່ະເນາະ. ຄືບອກໄວ້ເລີຍວ່າ ຖ້າເບິ່ງຢູ່ປະເທດໄທເດ ຄືຈັກຊິໄປຂາຍຢູ່ໃສເນາະ ຂາຍຢູ່ບ້ານຕົວເອງມັນກະ ມັນລົ້ນເລີຍຫັ້ນນະທຸກຄົນ. ມັນແບບຜູ້ໃດກໍມີກິນເນາະ ແຕ່ພໍເຮົາມາຂາຍຢູ່ທາງຝັ່ງໄທເລີຍ ຜູ້ນັ້ນກໍຢາກໄດ້ ຜູ້ນີ້ກໍຢາກໄດ້ ຍິ່ງບອກວ່າ ເອີຍ ເປັນແບບ ຂອງປ່າມາຈາກຝັ່ງລາວເດີ. ໂອ້ໂຫ ຫຸ້ມໃສ່ກັນນະຄະທຸກຄົນຄະ ສ່ຳບໍ່ນຳນະ ຖ້າມາຊື້ຂອງ ມາຂາຍຂອງຢູ່ທາງຝັ່ງໄທແລ້ວ ຊື້ຫັ້ນຊື້ນີ້ເມືອຝັ່ງລາວພ້ອມນະຄະທຸກຄົນຄະ. ບໍ່ວ່າຈະເປັນສິ່ງຂອງຕ່າງໆທີ່ທາງລາວມີຢູ່ເນາະ ແຕ່ວ່າອາດຈະຢູ່ລາວມັນແພງເນາະ ເຂົາເລີຍຊື້ຢູ່ທາງຝັ່ງໄທນັ້ນເອງນະຄະທຸກຄົນຄະ. ລ່າສຸດກໍມີເດັກນ້ອຍສອງຄົນນີ້ເນາະ ສາວນ້ອຍສອງຄົນນີ້ ຫອບໄປເລີຍ. ລະວັງເດີນາງ ລະວັງເດີ ລົງທ່າ ຄ່ອຍໆລົງ ຄ່ອຍໆລົງ ເອີ. ເຕັມກະຕ່າ ໄດ້ສາດໄປພ້ອມເນາະ ໝາກໝອກໝາກໄມ້ແມ່ນເບິດ. ຄົນໜຶ່ງນະຄະທຸກຄົນຄະ ໄດ້ຄິງລົດ ຄົນໄດ້ລໍ້ລົດເນາະ ໄດ້ຄິງລົດ. ໂອ້ຍ ຍອມຮັບເພິ່ນອັນນີ້ອີ່ຫຼີນະທຸກຄົນຄະ ຄິງລົດ ຊື້ເມືອຈາກຝັ່ງໄທ ຫາບເມືອໃສ່ເຮືອ. ໂອ້ຍ ກໍຄືເວົ້າແຫຼະເນາະ ຂອງໄທມັນ ເອົາຈັ່ງໃດວະ ຂອງໄທມັນດີເນາະ ມັນດີ ມັນມີຄຸນນະພາບອະ. ຄົນລາວອະຕິດໃຈຢູ່ແລ້ວ ແລ້ວກໍຄົນໄທເຂົາຮູ້ຢູ່ແລ້ວວ່າ ເອີຍ ຄົນລາວນີ້ມັກສິນຄ້າຂອງຄົນໄທເດີເນາະ. ແລ້ວມີອີກຢ່າງໜຶ່ງນະ ເຂົາເອີ້ນເປັນກະພຸຍນີ້ລະທຸກຄົນ ກະພຸຍໃຫຍ່ໆ ກະພຸຍໄວ້ເກັບນ້ຳ. ໂດນ ເອົາກະພຸຍບັກໃຫຍ່ມັນທຸກຄົນນະ ພຸຍ ພຸຍນ້ຳ ພຸຍນ້ຳໄວ້ເກັບນ້ຳມັນເນາະ. ແຕ່ທາງນີ້ເຂົາເອີ້ນແທັງ ແມ່ນນັ້ນແຫຼະ ແທັງນ້ຳເນາະ ພຸຍໃຫຍ່ໆແຮງນະ. ໄປເກັບນ້ຳ ເວລານ້ຳມັນບໍ່ຂຶ້ນ ນ້ຳມັນບໍ່ ນ້ຳແບບໄຟດັບ ຫຼືໄຟຕົກເນາະ. ແຕ່ທາງບ້ານອອນຍັງບໍ່ມີເດ້ທຸກຄົນ ແບບນີ້. ບ້ານເຂົາເອີ້ນຫຍັງຄັບ? ລະຄາທຸກຄົນຄະເນາະ ຄົນລາວທີ່ມາຂາຍຂອງຢູ່ທາງຝັ່ງໄທ ຫຼືວ່າມາຊື້ຂອງຢູ່ທາງຝັ່ງໄທເນາະ ຄົນໄທເຂົາເປີດໂອກາດໃຫ້ເນາະ ບໍ່ວ່າເຈົ້າຊິເອົາຫຍັງເມືອກໍເອົາໂລດ ຖ້າເຈົ້າເອົາເມືອໄດ້ ຂະໜາດພຸຍນ້ຳເຈົ້າຍັງເອົາເມືອໄດ້ ຄິງລົດເຈົ້າກໍເອົາເມືອໄດ້ເນາະ. ແລ້ວອີກຢ່າງເຈົ້າມາຂາຍຂອງອີກ ເຈົ້າມາຂາຍຫຍັງກໍຂາຍໄດ້ ຍົກເວັ້ນແຕ່ພວກເນື້ອສັດເດີທຸກຄົນ ເນື້ອສັດ ແລະກະສັດປ່າທີ່ຄຸ້ມຄອງເນາະ ເຂົາບໍ່ໃຫ້ເອົາຂ້າມຝັ່ງໄທນັ້ນເອງເນາະ. ໜຶ່ງໃນນັ້ນນະທຸກຄົນຄະ ລ່າສຸດເນາະ ແມ່ອອນກໍມາຂາຍຈ້າທຸກຄົນຄະ ມາຂາຍເຫັດບົດ ເພິ່ນວ່າ ອອນຖາມວ່າ ອາກາດໜາວເນາະແມ່ເອີຍ ໜາວແລ້ວ ເພິ່ນວ່າ ເນ່ຍ ໄປປາກແຊງມາ ເພິ່ນວ່າ ແມ່ອອນນະຂາຍຂອງຢູ່ປາກແຊງເດີທຸກຄົນຄະເນາະ ຖ້າຜູ້ໃດເຫັນກໍຢ່າລືມອຸດໜູນແດ່ເດີ. ຄືເພິ່ນກໍເລົ່າໃຫ້ຟັງແຫຼະທຸກຄົນວ່າ ເພິ່ນໄປຂາຍຂອງໄດ້ປະມານ 1000 ກວ່າມັ້ງ ເພິ່ນມາຂາຍເຫັດບົດອ່ອນໆ ອ່ອນໆ ເພິ່ນວ່າ ເພິ່ນມານຳຫຼານເພິ່ນ ຫຼານເພິ່ນມີລົດໃຫຍ່ເນາະ ເພິ່ນກໍເລີຍມານຳ ມານຳບໍ່ພໍນະ ເພິ່ນຂຶ້ນມານະ ບໍ່ໄດ້ວາງຊ້ຳ ເພິ່ນວ່າ ຕຳຫຼວດເຂົາເອົາເບິດ ເພິ່ນວ່າ. ແຮະ ອອນວ່າ ບໍ່ໄດ້ວາງບໍ່ ເພິ່ນວ່າ ຕຳຫຼວດເຂົາເອົາເບິດ ມາພີ້ຍາຍ ມາພີ້ຍາຍ ຍາຍໄດ້ຫຍັງມາຂາຍ ເພິ່ນວ່າ. ຄືເພິ່ນເວົ້າແຫຼະທຸກຄົນຄະເນາະ ແມ່ອອນວ່າ ຍາຍ ຍາຍໄດ້ຫຍັງມາ ຂໍເບິ່ງແດ່ເນ່ຍ ເພິ່ນເອົາຂຶ້ນມາ ຕຳຫຼວດກໍເມົາເບິດ ເພິ່ນວ່າ. ແລ້ວມີ 12 ຖົງ ມີ 12 ຖົງ ຖົງລະ 50 ບາດ ເຫັດບົດ ເພິ່ນວ່າ ເພິ່ນກໍເລີຍແຖມໃຫ້ຕຳຫຼວດຖົງໜຶ່ງ ເພິ່ນວ່າ ເຂົາຊື້ຫຼາຍ ເພິ່ນວ່າ. ໂອ້ ອອນວ່າດີແລ້ວແຫຼະແບບນັ້ນ ເຂົາຊື້ມາຂາຍ ຫຼືເຂົາຊື້ໄປກິນ ຫຼືເຂົາຊື້ໄປແຈກຫຍັງກໍບໍ່ຮູ້ເນາະ ເຂົາໄດ້ຊື້ຫຼາຍຫັ້ນນະ ເພິ່ນກໍເລີຍແຖມເຂົາໄປນຳ ເພິ່ນວ່າ ເຂົາຊື້ຫຼາຍ ບໍ່ໄດ້ຍ່າງຂາຍຊ້ຳ ມາກໍຂາດໂລດ ເພິ່ນວ່າ. ອອນວ່າດີແລ້ວແຫຼະ ອອນວ່າເນາະ. ແລ້ວເພິ່ນວ່າ ຊ່ວງນີ້ອາກາດໜາວ ໜາວ ເພິ່ນວ່າ ຢູ່ບ້ານໜາວແຮງ ແມ່ກໍເລີຍຊື້ເສື້ອແຂນຍາວ ເຫັນເພິ່ນວ່າ ຊື້ເສື້ອແຂນຍາວ 250 ນະທຸກຄົນນະ ມັນໜາວແຮງ ຊື້ເສື້ອໜາໆ. ອອນກໍເລີຍບອກວ່າ ເອີຍ ດຽວອອນຈະເບິ່ງໃນໄທ ສ່ວນມາກຈະເຫັນຫຼາຍຢູ່ ແບບເສື້ອມືສອງເດີທຸກຄົນຄະ ມືໜຶ່ງຫາບໍ່ມີໂອກາດອັນນັ້ນດອກ ເພາະວ່າມັນແພງ. ອອນຢາກໄດ້ເສື້ອໂຕໃຫຍ່ໆເນາະ ເພາະວ່າອອນດຽວຈະໄປເບິ່ງໃນຕະຫຼາດນະ ມີຢູ່ເສື້ອໂຕໃຫຍ່ໆ ອາກາດໜາວໆ. ດຽວອອນໄປເບິ່ງ ໜ້າຈະເປັນວັນເສົານະ ເຂົາມາຂາຍ ດຽວຈະໄປເບິ່ງໃນຕະຫຼາດວ່າມັນມີຂາຍສ່ຳໃດ ຢາກໄດ້ຫຼາຍໆໂຕໃຫ້ແມ່ເນາະ ເພາະວ່າມັນໜາວ ທັງໜາວທັງລົມນະຢູ່ບ້ານ. ແຕ່ທາງນີ້ກໍໜາວຄືກັນນະທຸກຄົນຄະ ທາງພີ່ໆ FC ເດ້ ເຈົ້າໜາວຢູ່ບໍ່? ທາງອອນນັ້ນໜາວແຮງນະ ມື້ຄືແບບ ແຕ່ກໍອາບນ້ຳຄືເກົ່າເນາະ ແຕ່ກໍອາບນ້ຳຄືເກົ່າເດີຄ່ະທຸກຄົນຄະເນາະ. ນີ້ແຫຼະເນາະ ການມີນ້ຳໃຈຂອງຄົນໄທເນາະ ໃຫ້ຄົນລາວມາຂາຍຂອງຟຣີໆ ແລ້ວຄົນລາວກໍຊື້ຂອງເມືອບ້ານແບບ ຊື້ຂອງເນາະ ຊື້ທຸກສິ່ງທຸກຢ່າງເລີຍ ຢາກໄດ້ຫຍັງຊື້ໄປເບິດ ຊື້ໄປເບິດ ບໍ່ວ່າຈະເປັນຄິງລົດ ກະພຸຍນ້ຳ ສາດເສື້ອ ອີ່ຫຍັງ ໝາກໝອກໝາກໄມ້ເນາະ. ຢູ່ທາງນີ້ມັນບໍ່ແພງນະທຸກຄົນ ໝາກໄມ້ເນາະ. ຄັນມັນເປັນທາງເຮົາກໍຍອມຮັບຢູ່ວ່າ ເຂົາສົ່ງໄປແລ້ວມັນເຫິງ ແລ້ວມັນກໍບໍ່ຄ່ອຍໄດ້ສົດ ຄືເພິ່ນເວົ້າແຫຼະທຸກຄົນຄະ. ຢູ່ທາງນີ້ ໂອ້ຍ ອີ່ຫຍັງກໍສົດໆ ບໍ່ວ່າຈະເປັນອະງຸ່ນ ເປັນອີ່ຫຍັງ ພວກທີ່ວ່າ ມັນເປັນໝາກກໍໝາກກ້ຽງແມ່ ໝາກແອັບເປິ້ນເນາະ.